ທ່ານ ແກ້ວຟື ຄຳສະຫວ່າງ, ປະຊາຊົນບ້ານທົ່ງແສນ ເມືອງຄຳເກີດ, ຖືວ່າເປັນຄອບຄົວຕົວແບບໃນການລ້ຽງໝູເພື່ອສ້າງເສດຖະກິດຄອບຄົວໃຫ້ດີຂຶ້ນ. ທ່ານ ແກ້ວຟື ຄຳສະຫວ່າງ, ປະຊາຊົນບ້ານທົ່ງແສນ ໄດ້ໃຫ້ຮູ້ວ່າ ຕົນເອງເປັນຄອບຄົວໜຶ່ງທີ່ມັກຮັກໃນອາຊີບການລ້ຽງສັດ, ມີຄວາມດຸໝັ່ນຂະຫຍັນພຽນ ແລະ ມີຄວາມອົດທົນເພື່ອສ້າງເສດຖະກິດຄອບຄົວໃຫ້ດີຂຶ້ນ. ສະນັ້ນ, ໃນປີ 2021 ຈຶ່ງໄດ້ປຶກສາຫາລືກັບຄອບຄົວເພື່ອຫາທາງອອກ ມາເຮັດອາຊີບການລ້ຽງໝູ ເປັດ ໄກ່ ໃນໄລຍະເບື້ອງຕົ້ນ ແມ່ນລົງທຶນ 100 ລ້ານກວ່າກີບ, ຊື້ໝູ 32 ໂຕ, ແມ່ພັນ 10 ໂຕ, ພໍ່ພັນສອງໂຕ ແລະ ໝູຕອນ 20 ໂຕ, ລ້ຽງເພື່ອຂາຍເປັນທຶນໝູນວຽນ ເນື່ອງຈາກໝູກິນຫຼາຍ ເຫັນວ່າທຶນຍັງບໍ່ພຽງພໍ. ມາຮອດປີ 2023 ຈຶ່ງໄດ້ຕັດສິນໃຈກູ້ຢືມເງິນຈາກທະນາຄານສົ່ງເສີມກະສິກຳ ຈຳນວນ 100 ລ້ານກີບ, ຈຶ່ງເຮັດໃຫ້ຄອບຄົວມີທຶນໃນການໝູນວຽນເພີ່ມຂຶ້ນ. ໃນແຕ່ລະປີ ການລ້ຽງໝູຈຳນວນ 100 ປາຍກວ່າໂຕ, ງົວອີກ 17 ໂຕ, ໄກ່ 100 ກວ່າໂຕ, ເປັດ 100 ກວ່າໂຕ. ໃນໜຶ່ງປີ ຄອບຄົວມີລາຍຮັບຈາກການຂາຍໝູປະມານ 300 ລ້ານກີບ, ຂາຍເປັດໄກ່ງວດໜຶ່ງ 4 ເດືອນ 18 ລ້ານກວ່າກີບ. ນອກນັ້ນຍັງໄດ້ຂາຍມູນສັດໝູຕື່ມອີກ. ລາຍຮັບຈາກການຂາຍສັດໃນແຕ່ລະປີແມ່ນສາມາດສົ່ງລູກຮຽນ ແລະ ຊື້ລົດແກ່ເຄື່ອງໄດ້ສອງຄັນ ແລະ ມີເງິນເກັບຈຳນວນໜຶ່ງ, ເຮັດໃຫ້ຄອບຄົວຫຼຸດພົ້ນຈາກຄວາມທຸກຍາກເທື່ອລະກ້າວ.